ຢູ່ຄິວລົດກຳລັງຊິ ຄິດວ່າຄວາມຕັ້ງໃຈກໍຄືຊິກັບທ່າແຂກມື້ນີ້ເນາະ. ມາຮອດຄິວລົດຕອນ 10 ໂມງປາຍ ປາກົດວ່າມີແຕ່ລົດເມນອນຫັ້ນນະ ລົດເມນອນ ແລ້ວແບບສາມີບໍ່ comfortable ປານໃດ ແລະຖາມເຂົາວ່າມີລົດເມທຳມະດາບໍ່ ແບບທ່ຽວຕໍ່ໄປຫັ້ນນະ ເຂົາວ່າບໍ່ມີ ມັນເບິດຕັ້ງແຕ່ 9 ໂມງ. ແປກຄືກັນ ລົດອອກຈາກນີ້ 9 ໂມງແລ້ວບໍ່ອອກອີກເລີຍຫວາ. ຄືຈື່ໄດ້ວ່າເຮົາເຄີຍມານີ້ຕອນບ່າຍໂມງ ກໍຍັງມີລົດເມຢູ່ ຫາກເຂົາເວົ້າຈັ່ງຊັ້ນວ່າຊັ້ນ. ແລ້ວບັດນີ້ກໍເລີຍບໍ່ໄປ ບໍ່ໄປ ແຕ່ວ່າປີ້ຍົນກໍບໍ່ມີເນາະມື້ນີ້ ເພາະວ່າຄັນປີ້ຍົນນີ້ເຮົາຕ້ອງຈອງ ຫຼືວ່າແບບມັນອອກແຕ່ເຊົ້າຫັ້ນນະ ມັນອອກແຕ່ 8 ໂມງເຊົ້າ ເຮົາກໍຕ້ອງຈອງໄວ້ມື້ນີ້. ແລ້ວພໍດີສາມີລາວຫາໃນແອັບ ເປັນແອັບອີ່ຫຍັງພຸ້ນແຫຼະ ລາວມີລົດຮັບເໝົາຫັ້ນນະ ລົດສ່ວນໂຕຮັບເໝົາຫັ້ນນະ ລາວວ່າເຂົາອອກໄປຕອນ 2 ໂມງວ່າຊັ້ນ. ຖ້າເບິ່ງວ່າຊິເປັນຈັ່ງໃດເນາະ ເຮົາກໍບໍ່ເຄີຍໃຊ້ຈັກເທື່ອ ແຕ່ວ່າຊິໄປ Starbucks ກ່ອນ. ຊິໄປນັ່ງກິນກາເຟ ແລ້ວກະວາງແຜນຢູ່ Starbucks ກ່ອນ. ສະບາຍດີ. ອັນສາມີຫັ້ນມາພໍ້ແອັບໂຕນີ້ເນາະ ເຮົາກໍເລີຍຊິລອງໃຊ້ລອງເບິ່ງ ແຕ່ວ່າບັນຫາກໍຄືເຮົາແບບບໍ່ມີເວລາພຽງພໍເນາະ ເຮົາແບບ short notice ຫັ້ນນະ ກໍເລີຍວ່າບໍ່ຮູ້ວ່າມັນຊິໃຊ້ໄດ້ ຫຼືມັນຊິເປັນໄປໄດ້ ມັນຊິປະສົບຜົນສຳເລັດບໍ່. ແຕ່ເຮົາຈະມານັ່ງຖ້າຢູ່ Starbucks ເນາະ ຕັ້ງແບບມີເວລາຕັ້ງແຕ່ 10 ໂມງຫາບ່າຍ 2 ເຮົາຊິໃຫ້ເວລາແອັບໂຕນີ້ຫາຄົນຫາລົດຫັ້ນນະ ໃຫ້ເວລາເຂົາຈົນຮອດ ໜ້າຈະປະມານທ່ຽງ ຫຼືວ່າບ່າຍເນາະ ໃຫ້ເວລາເຂົາຈັກຊົ່ວໂມງ 2 ຊົ່ວໂມງ. ຖ້າແມ່ນເຂົາບໍ່ຕອບກັບ ຫຼືວ່າເຂົາຕອບກັບມາວ່າເຂົາຫາລົດໃຫ້ເຮົາບໍ່ໄດ້ ເນື່ອງຈາກມັນ short notice ເນາະ ເພາະວ່າຄວາມຈິງມັນຕ້ອງ 36 ຊົ່ວໂມງຂຶ້ນໄປ ກໍຄືແບບຕ້ອງມື້ເຖິງສອງມື້ຫັ້ນນະ ສອງສາມມື້ລ່ວງໜ້າຈັ່ງຊີ້ຫັ້ນນະ ເຮົາຕ້ອງຈອງກ່ອນສອງສາມມື້ລ່ວງໜ້າ. ແຕ່ວ່າເຮົາກໍບໍ່ເຄີຍໃຊ້ແອັບໂຕນີ້ຈັກເທື່ອເນາະ ເຮົາກໍເລີຍຊິລອງໃຫ້ໂອກາດເຂົາລອງເບິ່ງວ່າ ພາຍໃນເວລາ 2-3 ຊົ່ວໂມງນີ້ ເຂົາຊິຫາລົດໃຫ້ເຮົາໄດ້ບໍ່. ຄັນຫາໄດ້ ເຮົາກໍຄືຊິກັບທ່າແຂກມື້ນີ້ຕອນບ່າຍ 2. ບໍ່ໄດ້ ກັບບໍ່ທັນມື້ນີ້ ກໍໄດ້ໃຊ້ເວລາໃຫ້ເປັນປະໂຫຍດ. ພໍດີອັນລົດຖີບເພິ່ນ ໝ່ອງອັນນີ້ນີ້ນະ ມັນເປື່ອຍ. ເອີ ເພິ່ນບໍ່ໃສ່ອັນນັ້ນນະ. ຮະ? ເພິ່ນບໍ່ໃສ່ຖົງມື. ໃສ່ ແຕ່ວ່າມັນຖືກແດດຫຼາຍປີ ຫຼາຍປີແລ້ວ. ເອີ ຂະໜາດ ມາຊື້ນຳເຈົ້າຕັ້ງແຕ່ບໍ່ແມ່ນ ຢ່າງໜ້ອຍ 2 ປີແລ້ວ ເບິ່ງຊົງ. ແມ່ນນະ. ຄິດວ່າ 2 ປີພຸ້ນແຫຼະ ມັນກະເບິດອາຍຸ ເບິດອັນນັ້ນມັນແລ້ວເນາະ ເບິດອາຍຸການໃຊ້ງານ. ແມ່ນ ແລ້ວກະຖືກແດດຖືກຝົນ. I like that green, that neon yellow, 'cause, like, people can see you from far. Like that bright neon right there. Yeah. No, I like it. It's red. ຮ້ານລົດຖີບ ເພາະວ່າຕອນເພິ່ນຊື້ລົດຖີບ ເພິ່ນກໍຊື້ຢູ່ນີ້ ຊື້ຢູ່ນີ້ ແລ້ວກໍສົ່ງເມືອທາງຂົນສົ່ງ. ສົ່ງໄປໃສລະ? ຕອນຊື້ ຖ້າກອກໆ ຊື້ຂອງແລ້ວຖ້າກອກໆ. ຜູ້ສາວນ້ອຍ ສາວນັກຮຽນ. ວ່າເຮົາບໍ່ໄດ້ໄປປັ່ນລົດຖີບໂຫດຄືເພິ່ນ. Lao Golden Hotel. ຄັກບໍ່? ເບິ່ງຕີນລົດສາກ່ອນ. Oh, there's price on it too, honey. Three, what is it? 3 million. Yeah, for the blue one. This one's 2 million. ເກືອບສາມ ກະ 150. 3 million. 150. That's it? 150. It's almost the same. That's it? Yeah, that matches your helmet. Red. And the gloves. You can have the chip. Yeah, last time we bought it, they shipped it to Thakhek. ໂອ້ ສົງໄສຢາກໄດ້ແລ້ວ ຢາກໄດ້ລົດໃໝ່ແລ້ວ. If you want it, it's only 150. That's one night at the hotel. ຖ້າກອກໆກະດົນເຕີບເນາະ ເພາະວ່າເປັນຊ່ວງລົດຕິດແດ່ເນາະ ຕອນນີ້ 4 ໂມງປາຍ ເກືອບ 5 ໂມງ ກຳລັງລົດຕິດພໍດີແຫຼະ ກຳລັງເດັກນ້ອຍເລີກໂຮງຮຽນ ແລ້ວກະພະນັກງານກະເລີກວຽກເລີກການເຂົາ ລົດກະເລີຍຕິດຊ່ວງນີ້. ໄປ ຊິພາເລາະຊົມບັນຍາກາດຢູ່ໃນເມືອງເນາະ ໃນເມືອງກະຊິລົດຕິດຈັ່ງຊີ້ແຫຼະ ແລ້ວຊ່ວງນີ້ເປັນຊ່ວງຄົນເລີກງານແດ່ ພະນັກງານເຂົາເລີກການເລີກງານກັນເຂົາແດ່ເນາະ ມັນກະເລີຍລົດກະຄ່ອນຂ້າງຈະຕິດ ປົກກະຕິກະຕິດຢູ່ແລ້ວເນາະ ຍັງຊ່ວງນີ້ແຮ່ງຕິດຫຼາຍກວ່າປົກກະຕິ. ແຕ່ວ່າໂຊກດີທີ່ເຮົາ ເສັ້ນທາງທີ່ເຮົາຊິໄປນີ້ມັນຢູ່ແຖວເປັນເສັ້ນແຄມຂອງເນາະ ພໍດີອັນຮ້ານທີ່ເຮົາມາຊື້ອຸປະກອນລົດຖີບຫັ້ນນະ ກະຢູ່ເສັ້ນແຖວອັນໃກ້ກັບແຄມຂອງແດ່ ມັນກະເລີຍບໍ່ຕ້ອງໄດ້ກາຍໝ່ອງລົດຕິດປານໃດເນາະ ບໍ່ໄດ້ກາຍໝ່ອງເປັນຕຶກພະນັກງານຫັ້ນນະ. ຈາກຮ້ານຊື້ອຸປະກອນລົດຖີບນີ້ກັບອັນ ລະໄປຫາໂຮງແຮມທີ່ເຮົາພັກເຊົາເນາະ ຊິໃຫ້ຊົມບັນຍາກາດຖະໜົນຫົນທາງ ແລ້ວກະຕຶກລາງຕ່າງໆເນາະ ຮ້ານຂາຍຂອງ ຮ້ານຫັ້ນນີ້ ຊົມບັນຍາກາດ. ໂອ້ ລືມເວົ້າອັນສູ່ຟັງອີກເລື່ອງໜຶ່ງເນາະ ເລື່ອງແອັບ Day Trip ທີ່ເຮົາລອງໃຊ້ລອງເບິ່ງຫັ້ນນະ ສະຫຼຸບກະຄືບໍ່ໜ້າເຊື່ອຖືເດີ ກະຄືແບບມັນຕ້ອງໃຊ້ເວລາ 2-3 ມື້ເນາະ ໃນການຈອງຫັ້ນນະ ແລ້ວກະລາຄາກະແພງໄດ໋ ແຕ່ວຽງຈັນໄປຫາທ່າແຂກນີ້ 200 ປາຍດອນລາ 200 ດອນລາ ລົດຄັນນ້ອຍຫັ້ນນະ. ຕອນນີ້ 8 ໂມງ 55 ເນາະ ຖ້າລົດມາຮັບ ພໍດີເໝົາລົດສ່ວນໂຕຈາກວຽງຈັນຊິໄປທ່າແຂກ. ມື້ວານນີ້ກະຄືຜິດພາດ ມື້ວານນີ້ເຮົາໄປ ວ່າຊິນັ່ງລົດເມກັບທ່າແຂກເນາະ ໄປຮອດຄິວລົດເມແລ້ວ ປາກົດວ່າມີແຕ່ລົດແບບນອນຫັ້ນນະ ມີແຕ່ລົດຕຽງຫັ້ນນະ ຄືຊິແມ່ນລົດຈາກວຽງໄປປາກເຊ ຄັນແມ່ນເປັນລົດແບບນອນເນາະ ລົດຕຽງ. ແລ້ວຍ່າງເຂົ້າໄປເລາະເບິ່ງ ຮູ້ສຶກວ່າຕຽງຫັ້ນມັນແຄບໆ ເວລາເຮົາເຂົ້າໄປນອນໃນຕຽງຫັ້ນນະ ມັນມີຄວາມຮູ້ສຶກວ່າຄືຢູ່ໃນອັນ ມັນມີຄວາມຮູ້ສຶກວ່າຄືຢູ່ໃນໂຮງສົບຈັ່ງໃດຈັ່ງໜຶ່ງນີ້ແຫຼະ ແບບຮູ້ສຶກແປກໆ. ກໍເລີຍປ່ຽນໃຈ ກໍເລີຍແບບຄືຊິບໍ່ໄຫວດອກເນາະ ຄືຊິຍາກ ຄືຊິນອນໄປບໍ່ຮອດທ່າແຂກເນາະ ນອນແຕ່ວຽງຈັນ ຄິດເບິ່ງ ນອນແຕ່ວຽງໄປທ່າແຂກ ຊິລຸກມານັ່ງກະແບບມັນຕ່ຳຫັ້ນນະ ມັນຈຸຫົວຫັ້ນນະ ນັ່ງກະບໍ່ສະດວກ ກໍເລີຍປ່ຽນໃຈ ເລີຍພາກັນກັບມາພັກຢູ່ໂຮເທວຕໍ່ອີກມື້ໜຶ່ງ ແລ້ວພໍດີບັງເອີນ ຫຼິ້ນເຟສບຸກເນາະ ເລື່ອນໄປເລື່ອນມາ ແລ້ວໄປພໍ້ແທັກຊີທີ່ແບບເຮົາເໝົາ ເຮົາສາມາດເໝົາ ເຂົາພາເຮົາໄປທ່ຽວໄທ ຫຼືວ່າໄປໃສກໍໄດ້ ໄປຕ່າງແຂວງອີ່ຫຍັງຈັ່ງຊີ້ນະ ເຮົາກໍເລີຍລອງຕິດຕໍ່ເບິ່ງ ປາກົດວ່າເພິ່ນຮັບເໝົາ ຊິໄປສົ່ງເຮົາຢູ່ທ່າແຂກ ມື້ນີ້ກໍເລີຍໜ້າຈະຮອດເຮືອນມື້ນີ້. ຂອບໃຈ ໃສ່ຫຼາຍໆເດີ. ຂອບໃຈ. ແມ່ນ. ບໍ່ດົນ ອີກ 2 ອາທິດ ຂອບໃຈຫຼາຍໆ. ເອີຍ ສະບາຍດີ ໄປເປັນໝູ່ກັນເນາະ. ໂດຍ. ໂຊເຟີເພິ່ນກໍມີຜູ້ຄຸມໃດ໋ ມື້ນີ້ ມື້ນີ້ໂຊເຟີມີຄົນຄຸມ. ເຄີຍໄປທ່ຽວທ່າແຂກບໍ່? ຍັງບໍ່ເຄີຍ. ອໍ. ສະບາຍດີ. ນັກທ່ອງທ່ຽວຫຼາຍຂະໜາດເນາະ. ສະຫຼຸບການມາວຽງຈັນຂອງເຮົາຊຸດນີ້ກໍຄື ຄວາມທີແລກຫັ້ນເນາະ ມີແຕ່ຊິໃຫ້ສາມີມາຄົນດຽວ ເພິ່ນພັດ ໂອ້ຍ ບໍ່ຢາກເດີນທາງຄົນດຽວ ໃຫ້ເຮົາມາເປັນໝູ່ ເຮົາກໍມາເປັນໝູ່ເພິ່ນເນາະ ມາເປັນໝູ່ເພິ່ນ ແລ້ວກໍຄິດວ່າ ຊິຢູ່ 2 ມື້ ຊິຢູ່ 2 ມື້ ເຮົາພັດເຊືອກໄປ ມື້ເພິ່ນໄປໃສ ມື້ເພິ່ນໄປຫາໝໍຟັນຫັ້ນນະ ໄປເດັນທັລຫັ້ນນະ ເຮົາພັດເຊືອກໄປນຳເພິ່ນໄປ ແລ້ວເຮົາພັດເຊືອກໄປກວ່ານັ້ນອີກ ກໍຄືໃຫ້ໝໍເອັກຊະເຣແຂ້ວໂຕເອງ ເອັກຊະເຣແລ້ວ ໝໍກໍເລີຍວ່າ ໝໍກໍແນະນຳມາວ່າ ຄັນຊິສ້ອມແປງໂຕນີ້ກໍຕ້ອງໄດ້ຖອນ ແລ້ວກະແຂ້ວສາວເຮົາ ທັງແຂ້ວສາວເຮົາສອງເຫຼັ້ມທັງລຸ່ມນີ້ເນາະ ເກັບໄວ້ກໍບໍ່ມີປະໂຫຍດຫຍັງ. ຄວາມຈິງເຮົາກະບໍ່ຢາກເກັບໄວ້ຢູ່ແລ້ວເນາະ ແຕ່ເຮົາຍັງແບບຍັງທຳໃຈບໍ່ໄດ້ທີ່ຈະແບບໄປຫາໝໍແລ້ວກໍໄປຖອນຫັ້ນນະ. ໝໍກໍເລີຍວ່າ ຄັນແມ່ນຊິໃຫ້ປົວແຂ້ວທີ່ມັນພັງຫັ້ນນະ ກະຖອນ ຄັນຖອນແຂ້ວສາວອອກສອງເຫຼັ້ມທັງລຸ່ມນີ້ເນາະ ຂ້າງຊ້າຍກັບຂ້າງຂວາ ແລ້ວກະຖອນແຂ້ວທີ່ມັນມີແມງ ຄັນບໍ່ຖອນອອກ ຄັນແປງທີ່ມັນມີແມງກະບໍ່ແລ້ວຄືເກົ່າເນາະ ມັນເບິດອາຍຸມັນແລ້ວ ມັນກໍຕ້ອງລ່ອນອອກຄືເກົ່າ ເພາະວ່າແຂ້ວມັນເຖົ້າແລ້ວຫັ້ນນະ. ເຮົາກໍເລີຍໂອເຄ ຖອນອອກ ແລ້ວກະຝັງຮາກ ຮາກປອມຫັ້ນນະ ຝັງຮາກປອມ ແລ້ວກະໃສ່ເລັບ ໃສ່ແຂ້ວໃໝ່ ທັງສອງເຫຼັ້ມເລີຍເນາະ ເພາະວ່າມີເຫຼັ້ມໜຶ່ງທີ່ເຮົາເຮັດມາຈາກອາເມລິກາ ມັນອາຍຸດົນແລ້ວ ເຮົາເຮັດມານີ້ຢ່າງໜ້ອຍກໍຕ້ອງ 10 ປີແລ້ວເນາະ ມັນອາຍຸດົນແລ້ວ ມັນຫັກອອກຫັ້ນນະ ເຮົາກໍເລີຍຊິສ້ອມໂຕນັ້ນນຳ. ສະຫຼຸບແລ້ວກໍຄືຕ້ອງຖອນແຂ້ວສາວທັງລຸ່ມສອງເຫຼັ້ມເນາະ ຂ້າງຊ້າຍຂ້າງຂວາ ແລ້ວກະຖອນແຂ້ວທີ່ໝໍວ່າສ້ອມໄດ້ຢູ່ ແຕ່ວ່າມັນກໍຢູ່ໄດ້ບໍ່ດົນ ຮອດເວລາມັນລ່ອນ ມັນກໍຕ້ອງລ່ອນ ມັນກໍຕ້ອງຫັກຄືເກົ່າ ເພາະວ່າແຂ້ວມັນເກົ່າແລ້ວ ກໍຖອນໂຕນັ້ນ. ສະຫຼຸບແລ້ວກໍຄື ຈາກທີ່ເຮົາວ່າບໍ່ຢາກມາ ໃຫ້ສາມີມາຜູ້ດຽວ ແລ້ວກໍມານຳສາມີ ແຕ່ກໍໄປຫາໝໍຟັນເປັນໝູ່ເພິ່ນ ແລະ ໃຫ້ຄວາມເຊືອກຂອງເຮົາໃຫ້ໝໍເອັກຊະເຣແຂ້ວໂຕເອງ ຈາກທີ່ແບບບໍ່ມາ ແລ້ວກໍມາເປັນໝູ່ສາມີຖືໆ ຊື່ໆ ສະຫຼຸບແລ້ວເຮົາກໍຄືຖອນຟັນສີ່ເຫຼັ້ມ ຖອນແຂ້ວສາວສອງເຫຼັ້ມ ແລ້ວກະຖອນແຂ້ວທີ່ເຮົາຕ້ອງໄດ້ສ້ອມແຊມອີກສອງເຫຼັ້ມ ລວມກໍເປັນສີ່ເຫຼັ້ມ. ມາຫາໝໍມື້ວານ ມື້ຊືນນີ້ເນາະ ໝໍວ່າຖອນຂ້າງ ຂ້າງໜຶ່ງກ່ອນເນາະ, ຖອນຂ້າງໜຶ່ງກ່ອນສອງເຫຼັ້ມ ແລ້ວຈັ່ງກັບມາຖອນອີກ 2 ອາທິດ ຈັ່ງກັບມາຖອນອີກສອງເຫຼັ້ມ ເພາະວ່າຢ້ານເຮົາຊິແຮນໂດກັບເພນບໍ່ໄຫວຫັ້ນນະ, ມັນຊິເຈັບເນາະ ແລ້ວເຮົາຕ້ອງມີການເດີນທາງກັບທ່າແຂກອີກ. ຫຼັງຈາກທີ່ເພິ່ນຖອນສອງເຫຼັ້ມແລ້ວ ເພິ່ນຖາມອາການເຮົາວ່າຍັງພໍໄຫວບໍ່? ເຮົາວ່າ ເຮົາບອກໝໍວ່າພໍໄຫວ ລຸຍຕໍ່ອີກເລີຍ ອີກສອງເຫຼັ້ມ ລວມແລ້ວເປັນສີ່ເຫຼັ້ມ. ສະຫຼຸບແລ້ວ ມື້ຊືນນີ້ທີ່ເຮົາໄປຫາໝໍ ໝໍຢາກຖອນໃຫ້ເຮົາສອງເຫຼັ້ມ ແຕ່ເຮົາບໍ່ຍອມ ເຮົາບອກຖອນບາດດຽວເລີຍ ໃສ່ໆກໍເຈັບແລ້ວ ເຈັບບາດດຽວໄປເລີຍ. ແລະສ່ວນການເດີນທາງກັບທ່າແຂກນີ້ ເຮົາກະໂຊກດີວ່າເຮົາຫຼິ້ນເຟສບຸກເນາະ ເລື່ອນໄປເລື່ອນມາ ມາພໍ້ແທັກຊີ ເພິ່ນວ່າ 24 hour taxi ເປັນລົດສ່ວນໂຕຂອງເພິ່ນເນາະ ເພິ່ນຮັບເໝົາ ແບບຮັບ ຄັນແມ່ນເຮົາຢາກຈອງໃຫ້ເພິ່ນພາໄປທ່ອງທ່ຽວເປັນມື້ ຢາກໄປທ່ຽວໄທ ຢາກທ່ຽວຢູ່ລາວ ຢາກໄປວັງວຽງ ຢາກໄປຫຼວງພະບາງ ອີ່ຫຍັງຈັ່ງຊີ້ນະ ແບບເຮົາຈອງເພິ່ນໄດ້ ເພິ່ນຮັບເໝົາເປັນມື້ ຫຼືວ່າ 2-3 ມື້ຈັ່ງຊີ້ນະ ເຮົາກໍລົມລາຄາກັບເພິ່ນເນາະ ເຮົາກໍລອງຖາມ ທັກໄປຫາເພິ່ນ ຖາມເພິ່ນວ່າ ລາຄາເທົ່າໃດ ຄັນໃຫ້ມາສົ່ງຢູ່ທ່າແຂກ ຕົກລົງລາຄາ ເພິ່ນບອກລາຄາມາ ເຮົາກໍພໍຟັງໄດ້ ເຮົາກໍບໍ່ໄດ້ຕໍ່ລອງເພິ່ນເນາະ ເຮົາກໍ ເພິ່ນສະເໜີລາຄາມາສ່ຳນີ້ ເຮົາກໍຕອບຕົກລົງໂອເຄເພິ່ນເລີຍ. ແລ້ວກະສ່ວນຖະໜົນຫົນທາງກະຊິຖ່າຍເປັນຊ່ວງເປັນຕອນ ໃຫ້ພີ່ນ້ອງ ໃຫ້ໝູ່ເພື່ອນໄດ້ເບິ່ງນຳກັນເນາະ ວ່າຫົນທາງຈາກວຽງຈັນມາຫາທ່າແຂກ ກະຊິເປັນຈັ່ງຊີ້ໄປຈົນສຸດທາງເລີຍໃດ໋ ບໍ່ມີຂີ້ຕົມ ບໍ່ມີຂຸມ ບໍ່ມີການສ້ອມແປງຫົນທາງແລ້ວ ຈັນຍັງເຫຼືອກະຍັງໜ້ອຍໜຶ່ງເນາະ ທີ່ຍັງແບບຍັງປູບໍ່ແລ້ວຫັ້ນນະ ແຕ່ກະບໍ່ວ່າບໍ່ແລ້ວຊະດີກວ່າເນາະ ເພາະວ່າມັນບໍ່ໄດ້ກະທົບກັບການເດີນທາງອີ່ຫຍັງຫັ້ນນະ. ຖະໜົນຫົນທາງກໍສະດວກສະບາຍ ແລ້ວກະຫຼານສາວເພິ່ນກໍສັ່ງວ່າ ຄັນເຫັນຮ້ານຂາຍຕູບ ຂາຍຂອງ ຂາຍອີ່ຫຍັງ ຫໍ່ສົ້ມປາເນາະ ຄັນເຫັນຕູບຂາຍຫໍ່ສົ້ມປາກໍແວະຊື້ມາຕ້ອນເພິ່ນແດ່ ພໍດີຕາມແຄມທາງເນາະ ເຮົາເຫັນມີຕູບຂາຍຂອງແບບຂອງຕ້ອນຫັ້ນນະ ເປັນຂອງປ່າ ເປັນປາແຫ້ງ ເປັນອີ່ຫຍັງຫັ້ນນະ ເຮົາກໍເລີຍໃຫ້ຄົນຂັບລົດເພິ່ນພາແວະຊື້ເນາະ. ຄວາມສະດວກສະບາຍກໍຊິປະມານນີ້ແຫຼະທຸກຄົນ ແບບຄັນແມ່ນເຮົາຢາກໃຫ້ໂຕເອງຢາກສະດວກສະບາຍຫັ້ນນະ ກໍຕ້ອງຍອມເສຍເງິນເພີ່ມເນາະ. ຄັນບໍ່ຊັ້ນເຮົາກະນັ່ງລົດເມກັບ ນັ່ງລົດເມກໍໄດ້ເນາະ ເພາະວ່າຖະໜົນມັນດີແລ້ວ ນັ່ງລົດເມກໍບໍ່ມີບັນຫາຫຍັງເນາະ. ຄັນແມ່ນເປັນລົດເມແບບທຳມະດາ ແບບນັ່ງຕັ່ງຫັ້ນນະ ຄັນແມ່ນເປັນລົດເມແບບຕຽງນອນຈັ່ງຊີ້ ມັນກໍບໍ່ສະດວກປານໃດເນາະ ສຳລັບເຮົາແລ້ວເຮົາບໍ່ສະດວກປານໃດ. ເພາະວ່າຫຼັງຈາກ 9 ໂມງນີ້ ເທົ່າທີ່ເຮົາເຂົ້າໃຈເນາະ ຫຼັງຈາກ 9 ໂມງນີ້ຊິມີແຕ່ລົດເມທີ່ແບບຈາກວຽງຈັນໄປປາກເຊ ກໍເລີຍຈະເປັນລົດເມປະເພດຕຽງນອນ ເຮົາກໍເລີຍບໍ່ສະດວກ. ນເມືອງເກົ່າບໍ່? ໂດຍ. ໂອ້ຍ ແຖວ ຫ່າງຈາກນີ້ໄກບໍ່? ບໍ່ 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 ບໍ່ຮອດ 10 ນາທີ. ໂອເຄ ຄ່ອຍໆເດີ ຊ້າຍມືນີ້ຈະມີເປັນກຳແພງສີຟ້າ ສີຂຽວນີ້ ເຈົ້າຢູ່ທາງໜ້ານີ້ເລີຍກໍໄດ້ ນີ້ແຫຼະ ແມ່ນໆ ນີ້ໆ ຕົວນີ້ ຕົວນີ້ ນີ້ Watch out for traffic. ຕົວນີ້ຫຼືຕົວນີ້? ອັນນີ້ກໍໄດ້ ຈອດນີ້ກໍໄດ້. ຂຽວໆ ຕົວນີ້ໝົດ. ບໍ່ ບໍ່ ຕົວທາງຫຼັງ. ນັບເບິ່ງດູລະ. ນັບເງິນລາວກັນຫຼາຍແທ້ໆໃດ ຈາກ ແຄ່ແມ່ນເຮົານັ່ງລົດເມກໍຊິ 300,000 ເນາະ ຕອນນີ້ເຮົາເໝົາລົດສ່ວນໂຕກໍ 3 ລ້ານປາຍ ກໍຄືອັນນັ້ນເອົາ ຕັດສິນໃຈເອົາ ຜູ້ໃດມັກຄວາມສະດວກສະບາຍ ຫຼືວ່າມັກ ໂດຍ ຄົບແລ້ວ. ຄົບເນາະ ຂອບໃຈຫຼາຍໆ. ຢາກມາລົມເລື່ອງໜຶ່ງສູ່ຟັງເນາະ ຕອນທີ່ເຮົາໄປຫາໝໍຟັນຫັ້ນນະ ມີອັນຄົນຕ່າງປະເທດຄົນໜຶ່ງເນາະ ເພິ່ນເຮັດແລ້ວແລ້ວ ແລ້ວເພິ່ນຍ່າງລົງມາ ແລ້ວກຳລັງຈ່າຍເງິນ ປາກົດວ່າເຂົ້າໃຈຜິດກັນກັບໝ່ອງໂຮງໝໍເນາະ ເພາະວ່າຕອນທີ່ເຂົາແຈ້ງລາຄາລາວຫັ້ນນະ ເຂົາແຈ້ງເປັນເງິນບາດເນາະ ຊຶ່ງເຂົາກໍບອກວ່າ ຈຳນວນລາຄາທີ່ເຈົ້າຊິເຮັດຫັ້ນນະ ລາຄາສ່ຳນີ້ເດີ ກໍຄືແບບ 6,000 ປາຍອີ່ຫຍັງບາດນີ້ແຫຼະ ແຕ່ສົງໄສລາວແບບລາວອາດຈະຟັງບໍ່ເຂົ້າໃຈເນາະ ເວລາໝໍແຈ້ງລາວວ່າເປັນບາດຫັ້ນນະ ລາວເຫັນແຕ່ເປັນເລກ 6 ລາວອາດຈະເຂົ້າໃຈວ່າເປັນ 600,000 ກີບອີ່ຫຍັງຈັ່ງຊີ້ເນາະ ບັດພໍເວລາລາວເຮັດແລ້ວ ແລ້ວລາວເຮັດອັນເຄືອບແຂ້ວຫັ້ນນະ ລາວເຮັດແລ້ວ ແລ້ວລາວລົງມາຈ່າຍເງິນ ແລ້ວເຂົາບອກລາວວ່າ ເຂົາຊີ້ໃຫ້ລາວເບິ່ງວ່າ ມັນເປັນ 6,000 ປາຍບາດຫັ້ນນະ ລາວກໍເລີຍວ່າ ບໍ່ ຂ້ອຍຊິຈ່າຍເປັນກີບ ແລ້ວເຂົາກໍແຈ້ງວ່າ ຄັນແມ່ນເປັນເງິນກີບ ມັນຊິຕົກຢູ່ປະມານນີ້ ເປັນເງິນກີບກໍຢູ່ໝ່ອງ 4 ລ້ານ ປະມານ 4 ລ້ານກີບເນາະ ລາວກໍຕົກໃຈ ລາວກໍວ່າ ເອົ້າ ກ່ອນຂ້ອຍຊິເຂົ້າໄປເຮັດ ລາຄາຄືວ່າ 6,000 ປາຍ ລາວຄິດວ່າເປັນ 6,000 ປາຍກີບ ລາວກໍເລີຍຖຽງເນາະ ລາວວ່າ ຕອນນີ້ຂ້ອຍຢູ່ປະເທດໃດ? ໝໍກໍເລີຍວ່າ ຢູ່ປະເທດລາວ. ເອົ້າ ຄັນຂ້ອຍຢູ່ປະເທດລາວ ແລ້ວເຈົ້າຄືຊິມາໄລ່ເປັນເງິນບາດນຳຂ້ອຍ ເຈົ້າຄືບໍ່ໄລ່ເປັນເງິນກີບ? ເຂົາກໍວ່າ ໂອເຄ ຂ້ອຍໄລ່ເປັນເງິນກີບກໍໄດ້ ແຕ່ວ່າເປັນ 4 ລ້ານ ເປັນ 4 ລ້ານກີບ. ລາວລະວ່າ ບໍ່ແມ່ນ ເພາະວ່າຕອນທີ່ເຈົ້າໃຫ້ຂ້ອຍເບິ່ງຕົວເລກ ມັນເປັນ 6,000 ປາຍ. ເຂົາລະວ່າ ແມ່ນຢູ່ ເປັນ 6,000 ປາຍ ແຕ່ 6,000 ປາຍບາດ ບໍ່ແມ່ນ 6,000 ປາຍກີບ. ກໍເລີຍແບບ ລາວກໍບໍ່ຍອມເນາະ ລາວກໍແບບ ລາວກໍຖຽງວ່າ ຂ້ອຍບໍ່ຍອມ ຂ້ອຍບໍ່ຈ່າຍ ແບບວ່າ ເຈົ້າຢູ່ປະເທດລາວ ເວລາເຈົ້າແຈ້ງລາຄາຂ້ອຍ ເຈົ້າຕ້ອງແຈ້ງເປັນລາຄາເງິນກີບ. ກໍຄືແບບກໍຖຽງກັນໄປຖຽງກັນມາເນາະ ກໍບໍ່ຮູ້ວ່າສະຫຼຸບແລ້ວຊິຕົກລົງກັນຈັ່ງໃດ. ອັນທີ່ເຮົາຢາກມາເຕືອນກໍຄື ຄັນເປັນໄປໄດ້ຫັ້ນນະເນາະ ເວລາມີຄົນຕ່າງປະເທດມາໃຊ້ບໍລິການເຮົາຫັ້ນນະ ຄັນຊິໃຫ້ດີເລີຍ ເຮົາກໍແຈ້ງເປັນເງິນກີບໄປເລີຍ ມັນຈັ່ງບໍ່ມີບັນຫາທີຫຼັງຫັ້ນນະ. ຄັນແມ່ນເຮົາຊິມາແຈ້ງເຂົາເປັນເງິນບາດຈັ່ງຊີ້ ແລ້ວຜູ້ທີ່ເຂົາແບບຫຼາຍເລື່ອງຫັ້ນນະ ຜູ້ທີ່ເຂົາບໍ່ງ່າຍຫັ້ນນະ ເຂົາກໍຊິແບບມາຖຽງກັບເຮົາຫັ້ນນະ ມາຕໍ່ລອງກັບເຮົາວ່າ ອັນນີ້ມັນເປັນປະເທດລາວ ເຈົ້າຄືແຈ້ງລາຄາເປັນເງິນບາດຂ້ອຍ ເຈົ້າຄືບໍ່ແຈ້ງເປັນລາຄາເງິນກີບຂ້ອຍ. ເຮົາກໍເລີຍກະເຫັນໃຈເນາະ ເຫັນໃຈໂຮງໝໍຫັ້ນນະ ຫຼືວ່າບໍລິການທົ່ວໆໄປເນາະ. ຄັນແມ່ນເປັນຄົນຕ່າງປະເທດຈັ່ງຊີ້ ເຮົາຕັດບັນຫາໄປເລີຍ. ຄັນລາຄາອີ່ຫຍັງນີ້ ເຮົາແຈ້ງເຂົາເປັນເງິນກີບໄປເລີຍ.